ນີ້ຈັ່ງວ່າຂອງແທ້. ນີ້ຂອງແທ້. ນີ້ແຫຼະຂອງແທ້. ໂອ້ ປົດເກີບໂລດລະ. ປົດເກີບໂລດ. ໂອ້ ຂອງແທ້ ນີ້ຂອງແທ້ນີ້ນະ. ເບຣກເດີ ເບຣກເດີ. ໂອ້ ຢ້ຽມ. ພີ່ນ້ອງເອີຍເນາະ ທາງນ້ອງແຕງຈິງເນາະ ເດີນທາງມາແຕ່ສະຫວັນແລ້ວ ພີ່ນ້ອງເອີຍເນາະ ມາຮອດຈອດເຖິງເປັນທີ່ຮຽບຮ້ອຍ. ຖືວ່າໄວຢູ່ເດ້ພີ່ນ້ອງເອີຍເນາະ. ໄປ ໂອ້ ຮອດແລ້ວ ຮອດແລ້ວພີ່ນ້ອງເອີຍເນາະ. ໄວຢູ່ເດ້ພີ່ນ້ອງເອີຍເນາະ. ມາຄົນດຽວເລີຍບໍ່ນີ້ນະ? ໃສ່ໄດ້ຫຍັງລະເອີຍ? ໝາກແຕງ ໄດ້ຫຍັງມາຝາກນະ? ເອົາເຄື່ອງລົງກ່ອນເນາະ. ເອົາ ເອີຍ ໂອ້ ໄປສະຫວັນ ເປັນສາວສະຫວັນເລີຍບາດນີ້ເນາະ. ໄປຈັກມື້ເດ້ເນາະ. ໂຊເຟີ ໄປບາດນີ້ ຮອດໄວຢູ່ເນາະ. ລຸຍ ໄປ ເຂົ້າໄປເຮືອນພຸ້ນແຫຼະເນາະ. ແມ່ແຮ່ງຄິດຮອດຢູ່. ຄິດວ່າລົດຕູ້ຄັນກ່ອນຢູ່ໃນເມື່ອກີ້ມານຳຫຼັງເນາະ. ໄປແລ້ວ ໄປເບິ່ງຂອງຝາກໄປ. ສະບາຍດີນ້ອງຫຼ້າ. ສະບາຍດີ ສະບາຍດີ. ໃຊ່ ນ້ອງກິນເຂົ້າບໍ່? 6 ໂມງຍັງບໍ່ໄດ້ກິນເຂົ້າ. ເຈົ້ານະ ຍັງບໍ່ໄດ້ກິນເຂົ້າຢູ່. ຍັງບໍ່ໄດ້ກິນເຂົ້າ. ມີຄົນຢູ່ແຫຼະ. ເອົາ ກ່ອນອື່ນກໍສະບາຍດີເດີພີ່ນ້ອງປ້ອງປາຍ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ນ້ອງແຕງຈິງເດີນທາງມາຮອດເປັນທີ່ຮຽບຮ້ອຍ. ມາຜູ້ດຽວເລີຍນີ້ເນາະ. ເກັ່ງເລີຍ ນັ່ງລົດມາຜູ້ດຽວກໍໄດ້ເນາະ. ເປັນໄງ ເມື່ອຍບໍ່? ເມື່ອຍ. ນ້າບ່າວຮູ້ບໍ່ ຄົນນີ້ລາວທັກຫາຢູ່ດີ. ໃຜ? ອາດຈະເປັນ FC ເພິ່ນ. ເອົາຕາມເອົາຫ້ອງແດ່. ລາວໂທຢູ່ດີ. ເພິ່ນໂທມາຫຼິ້ນນຳ. ເອົາ ເຊີນ ເຊີນ ເຊີນ. ເອົາຫຍັງລະ? ຄັບ. ມາຕ້ອນຮັບເພື່ອນ. ລູກແມ່ກໍມາກໍຫາເຂົ້າໃຫ້ລູກກິນໂລດເນາະ. ມາເຂົ້າ ຫາເຂົ້າລູກກິນກ່ອນ. ມາຮອດກໍເຫັນລົດໃໝ່ນີ້ເປັນແນວໃດ? ໃຊ້ລົດໃໝ່ ເອົາມາເບິ່ງຫາ ຖືກໃຈຢູ່ບໍ່? ເອົາມາເບິ່ງເບິ່ງນາງ. ລົດຖີບຄັນສີດຳຢູ່ ມັກສີດຳເນາະ ໃສ່ເສື້ອກໍສີດຳເບິດຊຸດເລີຍ. ມັກສີດຳເນາະ. ເອົາເບິ່ງ. ມາ ອອກມາຂ້າງນອກ. ໂອ້ ເຮືອນເພິ່ນເນາະ. ມາ ອອກມາເບິ່ງຂ້າງນອກກ່ອນ. ຂີ່ເປັນຢູ່ບໍ່ນີ້ ນ້ອງແຕງຈິງ? ມາແລ້ວກໍ ຂຶ້ນລົດຈັກໂມງກໍ? 8 ໂມງ. 8 ໂມງ. ຮອດນີ້ຈັກໂມງກໍ? ຈັກໂມງແລ້ວກໍ 12 ບໍ່? 8 9 10 12 5 ຊົ່ວໂມງເນາະ. ໂດຍ ລົດມາໄດ້ຈ່າຍເນາະ. ລົດອັນບໍ່ແມ່ນລົດສ່ວນໂຕເນາະ. ລົດອັນນີ້ ລົດສາຍທາງ. ລົດຈອດ ລົດຈອດຕະຫຼອດເລີຍເນາະ. ບໍ່ ບໍ່ໄດ້ຈອດບໍ່? ຈອດແຕ່ເມືອງພີນກັບອາລາເຊນີ. ເມືອງພີນ. ບໍ່ເອົາ ໃຈດີໄປຫຼິ້ນນຳແດ່ເນາະ. ໃຈດີເຄີຍໄປບໍ່ສະຫວັນ? ບໍ່ເຄີຍ. ນ້ອງລ້ຽງເດ້? ບໍ່ເຄີຍເນາະ. ນ້ອງແຕງຈິງໄປຈັກເທື່ອລະສະຫວັນນະເຂດ? ສາມເທື່ອ. ສາມເທື່ອລະ. ອໍ ເພິ່ນມີພໍ່ມີຍາດພີ່ນ້ອງຢູ່ທາງພຸ້ນເດ້ເນາະ. ບ້ານຫຍັງ ຖາມພໍ່ລະບໍ່? ບໍ່. ເອົ້າ ໄປຢູ່ສະຫວັນ ບໍ່ຖາມພໍ່ແມ່ ບ້ານຫຍັງພໍ່ຢູ່? ເຂົ້າໄປໃນຕົວເມືອງບໍ່? ຕົວເມືອງ. ພາກາຍໄດໂນເສົາໄປບໍ່? ໂດຍ ໂດຍ. ຍັງແຖວໃນເມືອງ. ມີກ້ອງມາຜ່ານໜ້ອຍນະ. ແຖວໃນເມືອງ ແຖວ ຫົວລົງກົງບໍ່? ບໍ່ຮູ້. ເຂົ້າໃນອີກເພິ່ນວ່າ. ໃຊ້ທົດສອບ. ນີ້ກິນແທ້ກະລອງ. ທົດສອບ. ທົດສອບ ທົດລອງເບິ່ງ. ແຕ່ວ່າເດັກແທ້ນັ້ນນະ. ຕອນນັ້ນຄືຜູ້ຊາຍຄືເອະມາເດີ. ຂີ່ເບິ່ງ ຊິເປັນຈັ່ງໃດ. ຂອງນ້ອງລ້ຽງໂສ້ຂາດແລ້ວ ເຂົາເພີ່ມແປງໃຫ້ແລ້ວ. ນີ້ ກະຕະວອນຈະໄດ້ນະຄະ. ນີ້ຢູ່ນຳນະ ຢູ່ນຳ. ນີ້ຈັ່ງວ່າຂອງແທ້. ນີ້ຂອງແທ້. ນີ້ແຫຼະຂອງແທ້. ໂອ້ ປົດເກີບໂລດລະ. ປົດເກີບໂລດ. ໂອ້ ຂອງແທ້. ນີ້ຂອງແທ້ນີ້ນະ. ໂອ້ ສຸດຍອດເລີຍນີ້ນະ. ຂີ່ອ້ອມເຮືອນເລີຍ. ນີ້ອ້ອມເຮືອນໂລດ. ຄືແບບນີ້ນະ ພີ່ນ້ອງເອີຍເນາະ. ໂອ້ ລາວເປັນເນາະ. ດຽວຖາມລາວ ລາວໄປຫັດຢູ່ໃສ? ເບກເດີ ເບກເດີ. ໂອ້ ຢ້ຽມ ເກັ່ງ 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 ສຸດຍອດ ພີ່ນ້ອງເອີຍເນາະ. ບໍ່ອາຍອີກເນາະ ໃຫ້ລອງຂັບກໍຂັບ. ພໍດີບໍ່? ສຸດຍອດເລີຍເດ້. ພໍດີ ພໍດີ. ຖ້າມັນສູງກໍປັບລົງກໍໄດ້. ປັບອານມັນລົງກໍໄດ້ລູກ ຖ້າມັນສູງເກີນໄປນະ. ພໍດີຢູ່ບໍ່? ພໍດີ. ຢ້ານວ່າມັນອັນນັ້ນເນາະ ຢ້ານແບບວ່າຂາ ຢ້ານຂາບໍ່ເຖິງ. ເປັນໃດ ຝືດບໍ່? ເນາະອາຈານ. ຮະ? ໄປຢູ່ໃນເມືອງມື້ດຽວສອງສາມມື້ ເປັນຄົນໃນເມືອງເລີຍເນາະ. ແມ່ນ. ການແຕ່ງໂຕເພິ່ນກໍແບບວ່າຄົນໃນເມືອງເລີຍ. ຄ້າຍໆຄືຄົນໃນເມືອງເນາະ. ດຽວມາຢູ່ບ້ານເຮົາກໍຄືເກົ່າອັນນີ້ເນາະ. ປູກມັນ ປູກມັນ ສອງຄົນມາປູກມັນ. ບາງຄົນເປັນແນວໃດ ໄດ້ຈັກແຖວແຫຼະ? ເບິດລຳມັນແຫຼະ. ອໍ ຕ້ອງຕັດລຳມັນໃໝ່ແລ້ວນີ້ເນາະ. ຄິດຮອດກັນບໍ່? ຄິດຮອດບໍ່? ຄິດຮອດກໍມາກອດກັນແມ່. ໄປຫຼາຍມື້. ນັ້ນລະແມ່ໃຈດີ. ກອດກັນ. ຄືແບບນີ້ນະ ຄັກ ພີ່ນ້ອງເອີຍເນາະ. ບໍ່ໄດ້ຫ່າງກັນດົນເນາະ. ແມ່ນໆໆ. ຈັກເທົ່າໃດປີມັນຈຶ່ງມາຫ່າງກັນ ພີ່ນ້ອງເອີຍ. ແກ້ງສາມສາວ ພີ່ນ້ອງເອີຍເນາະ. ອັນນີ້ກໍເອົາ ໂອ້ ອັນນີ້ເອົາ ອັນນີ້ເອົາອອກ. ລາວກໍໄປຮຽນນຳ ຜູ້ນ້ອຍໆອະ ຂີ່ບໍ່ໄດ້ ຂະໜາດຜູ້ດຽວນີ້ຍັງຂີ່ບໍ່ໄດ້. ບໍ່ ມັນ ນາບ່າວວ່າມັນບືນຄ້ອຍຫຼາຍ ຄ້ອຍມັນຫຼາຍແຖວນີ້ນະ ແບບວ່າເຮົາປັ່ນຂຶ້ນແລ້ວມັນກໍເມື່ອຍເດ້. ບ່ອນນີ້ກໍບໍ່ໄດ້ ຂຶ້ນເຮືອນນີ້ກໍບໍ່ໄດ້ ລົດ. ຈູງເອົາເຮີ້ຍເນາະ. ຂີ່ແຕ່ບ່ອນຂີ່ໄດ້ເນາະ. ແມ່ນ ໝ່ອງໃດມັນລຽບເຮົາກໍຂີ່ ມັນສະບາຍຢູ່ ພີ່ນ້ອງເອີຍເນາະ. ເອົາ ນ້ອງເດ້ຊະບາດນີ້? ນ້ອງບໍ່ໄດ້ມານຳ. ມື້ໃດເພິ່ນເມືອ? ມື້ ມື້ອື່ນ. ໝູນບາດນີ້. ເອົາ ເພາະວ່າຖ້າມັນ ຊຸມເຈົ້າສູງຢູ່ເນາະ ຊຸມເຈົ້າສູງຢູ່ ປັບເອົາ ໄດ້ຢູ່ບາດນີ້. ມາລ້ຽງແມ່ເຈົ້າເພື່ອແມ່ບາດກໍຫາດ. FC ບໍ່? ແມ່ນ ພໍ່ລາວ ພໍ່ລາວໃຫ້ຊື້ບັດກັບຢາສູບ. ຮຽບຮ້ອຍພີ່ນ້ອງນະ ລາວຂີ່ ຫຼືວ່າ ຮະ? ຫຍັງ ຂອງຕ້ອນບໍ່ນີ້ນະ? ໂອ້ ຊື້ແຕງກໍຕ້ອງເອົາບັກແຕງມາຝາກ. ຊື້ມາແຕ່ໃສນີ້? ພໍລຽກໄອ້ບໍ່ ແຕງຈິງ ບໍ່ຈ້າງມັນລະ ແຕງຈິງ ຊື້ແຕງຈິງມາຝາກ. ຊື້ແຕ່ບ້ານນາລະ. ອໍ ບ້ານນາ ໝ່ອງອັນຫຼາຍໆຫັ້ນເດ້ເນາະ. ອໍ ຫຼາຍແຮງນະບັກແຕງຫັ້ນນະ. ນີ້ເດ້ ຊື້ແຕງຈິງນີ້ເນາະ. ຂອງຝາກພີ່ນ້ອງ ຂອງຝາກຈາກສະຫວັນລາວວ່າ ແຕ່ບັກແຕງມາຝາກຊຸມເຮົາ. ເມື່ອໃດຈະພໍ່ມາ? ມື້ອື່ນ. ອົດໃຈບໍ່ໄຫວ ຖ້າພໍ່ ບໍ່ຖ້າພໍ່ເນາະ. ມາກ່ອນເລີຍ. ຖ້າຮຽນຫຼາຍມື້ເລີຍເນາະ. ມື້ໄປນະກໍສັນຍາກັບພໍ່ວ່າມື້ວັນພະຫັດມາຄົນນີ້. ມື້ໄປສັນຍາກັບພໍ່ໄວ້ແລ້ວບໍ່? ຊິມເບິ່ງໃຫ້ໜ້ອຍ. ລົດຈັກໃຜຊັ້ນນີ້? ລົດຈັກພໍ່ລາວ ທີ່ວ່າໄປຂາຍໄກ່ນະ. ມາ ອອກມາຂ້າງນອກກ່ອນເນາະ. ມັນແບບວ່າມັນຢູ່ຂ້າງໃນ ຄືວ່າມັນມືດຢູ່ໃນພວກ ມານັ່ງພີ້ກໍໄດ້ລະລູກ ນ້ອງແຕງຈິງ. ໂອ້ຍ ເປັນແນວໃດໄປສະຫວັນ? ມ່ວນບໍ່? ຖ້າເປັນໄປໄດ້ ຢູ່ພີ້ກັບຢູ່ສະຫວັນ ເຈົ້າຢາກຢູ່ໃສ? ຢູ່ນີ້. ຢູ່ນີ້. ໂດຍ. ແຕ່ວ່າຖ້າຫາໄປດາມຊົ່ວຄາວຫາໄດ້ເນາະ. ໂດຍ. ເປັນຫຍັງຄືຢາກຢູ່ນີ້? ຢູ່ນີ້ບ້ານເກີດ. ຢູ່ນຳພໍ່ແມ່ເນາະ. ໂດຍ. ກໍຄືແມ່ເຈົ້າ ມື້ວັນກ່ອນເນາະ ທີ່ເຮົາມາສຳພາດວ່າ ບໍ່ເຄີຍຫ່າງລູກວ່າຊັ້ນ. ບໍ່ເຄີຍຫ່າງຫຼາຍມື້ ແມ່ນອີ່ຫຼີບໍ່? ແມ່ນ. ເພິ່ນກໍນັ່ງມືຄ້ຳຄາງຢູ່ແຫຼະ ຄິດຮອດລູກສາວ. ເຈົ້າບໍ່ໄດ້ມີໂທລະສັບເນາະ ແມ່ເຈົ້າເນາະ. ມາແລ້ວກໍແລ່ນຫາໝໍຫາຫຍັງ ມາເຂົ້າໜຶ້ງເຂົ້າຢູ່. ກິນເຂົ້າແຕ່ເຊົ້າຍັງບໍ່ໄດ້ກິນເລີຍ. ຂຶ້ນລົດມາເລີຍ. ຂຶ້ນລົດມາເລີຍ. ບໍ່ຫິວບໍ່? ບໍ່ຫິວ. ຊ່າງອົດເນາະ ສາມຄົນເພິ່ນນີ້ເນາະ ແບບວ່າມັກອົດເຂົ້າເນາະ. ຫຶ? ອາຫານ. ອໍ ອາຫານຢູ່ເຮືອນ. ອາຫານນະ ອາຫານການກິນນະ. ໂອ້ ໝາກແຕງ ຕັ້ງໃຈຊື້ມາຝາກຊຸມຂ້ອຍບໍ່ ຫຼືວ່າຊື້ມາກິນເອງ? ຕັ້ງໃຈ. ຕັ້ງໃຈຊື້ມາຊຸມອ້າຍ. ໂອ້ ພີ່ນ້ອງເອີຍເນາະ ຂອບໃຈຫຼາຍໆເດີ. ໃຈຫຼາຍ. ໂອ້ ມີນ້ຳໃຈອີ່ຫຼີພີ່ນ້ອງເອີຍເນາະ ສຸດຍອດເລີຍເນາະ. ທາງນ້ອງເພິ່ນກໍໄດ້ ພຸ້ນນະ. ຊິມເບິ່ງກ່ອນ. ສ່ຳນັ້ນແຫຼະ ຊຸມນ້າບ່າວກິນສ່ຳນີ້ແຫຼະ. ຂອບໃຈຫຼາຍໆ ສ່ຳນີ້ແຫຼະ. ເອົາໄວ້ຕຳໂລດຊຸມເຈົ້ານະ. ເພື່ອວ່າຢາກເຮັດເມນູຕຳໝາກແຕງເດ້ເນາະ ບ່າວບຸນເນາະ. ໃຊ້ນະ ຊອງແດງນະ. ໃຫ້ພໍ່ເບິດແລ້ວ. ໃຫ້ພໍ່ເບິດແລ້ວ. ໂດຍ. ບໍ່ໄດ້ເອົາມາໃຫ້ແມ່ວ່າຊັ້ນ. ໃຊ້ຫຼາຍບໍ່ຊອງແດງ? ໄດ້ຊອງ ສາມຊອງ. ສາມຊອງກໍ ໂອ້ ສາວນະ ແບບຫຼາຍຄົນຢູ່ ແຕ່ວ່າຄົນລະ 20 ພັນໜຶ່ງ. ໂອ້ ກໍດີກວ່າບໍ່ໄດ້ແລ້ວເນາະ ເພິ່ນໃສ່ໃຫ້ກໍໄດ້. ເງິນເຮງເດ້ ເງິນເຮງເດ້. ເງິນເຮງ ຮູ້ຈັກບ້ານຢູ່ເນາະ. ໂອ້ ຢູ່ຊ່ອງໃດເດ້ພີ່ນ້ອງ. ແຕ່ວ່າເລີຍໄດໂນເສົາເນາະ. ກາຍໄດໂນເສົາໄປເນາະ. ໂດຍ ເຂົ້າໄປຄິວອີກນີ້. ອອກຈາກຄິວແລ້ວກໍເຂົ້າຢູ່ໃນອີກ. ຢູ່ແຖວບ້ານໂພນສະຫວ່າງ ຮູ້ຈັກ? ແຖວ ຮູ້ແຕ່ຊື່ວ່າພັດສະໂກເກົ່າ. ຮະ? ພັດສະໂກເກົ່າ ຮູ້ແຕ່ພັດສະໂກ ພັດສະໂກເກົ່າ. ໂດຍ. ຢູ່ສະຫວັນມັນກໍເນາະ ຫຼາຍຊອກຫຼາຍມຸມເນາະ. ໃກ້ກັບຕະຫຼາດໃຫຍ່ນະເນາະ. ໂດຍ. ຕະຫຼາດອັນອີ່ຫຍັງ ສະຫວັນໄຊເນາະ. ສະຫວັນໄຊ. ຕະຫຼາດນັ້ນແຫຼະ ພໍ່ໄປຊື້ໄກ່. ຢູ່ໃກ້ທາງນັ້ນແຫຼະ. ໂດຍ ໂດຍ FC ຄິດຮອດ ຫຼາຍມື້ແລ້ວບໍ່ໄດ້ເຫັນນ້ອງແຕງຈິງ. ເບິ່ງຢູ່ບໍ່? ໂດຍ. ຄອມເມັນຢູ່. ໂດຍ ໂດຍ ໂດຍ. ພຸ້ນນະ ທາງນັ້ນກໍໄດ້. ບອກວ່າລົດນີ້ໄວກວ່າ ລົດລາວບໍ່ໄວ. ໂສ້ມັນແຂງແຮງຂອງເຈົ້າແຫຼະ ແລ້ວບ່າວຊື້ໃຫ້ໃໝ່. ໄປຊື້ໂສ້ມາປ່ຽນໃໝ່. ຊື້ໂສ້ມາປ່ຽນໃໝ່. ລົດລາວມັນໄວ. ມອນ ມອນລົດລາວນະ ຖ້າມີນັ້ນກໍຢອດແຮ່ງຊິຂີ່ມ່ວນຢູ່. ຫິວເຂົ້າ. ຄົນຫຼາຍບໍ່ນັ່ງລົດມາ? ບໍ່ໄດ້ຫຼາຍ. ບໍ່ຢ້ານບໍ່ນັ່ງລົດມາ? ບໍ່ຢ້ານ. ບໍ່ຢ້ານ. ກໍຄິດວ່ານັ່ງກັບພໍ່. ຄັ້ງແລກເລີຍເມືອຄົນດຽວນີ້. ກໍຄືຕອນເຈົ້າໄປນັ້ນ ອັນຕອນນັ້ນເຈົ້າຍັງນ້ອຍເນາະ. ໂດຍ. ຕອນໄປແຕ່ກີ້ແຕ່ກ່ອນຫັ້ນນະ. ບັດນີ້ອັນລາວໃຫຍ່ແລ້ວ ລາວກໍກ້າມາຜູ້ດຽວລາວ. ພີ່ນ້ອງເອີຍເນາະ ກໍຄັ້ງແລກອີກເນາະ ທີ່ວ່າລາວນັ່ງລົດຕູ້ມາຫັ້ນນະ. ໂອ້ ລືມເບິ່ງທະບຽນເມື່ອກີ້ເນາະ. ໃຜສົ່ງເຈົ້າຂຶ້ນລົດ ພໍ່ບໍ່? ພໍ່. ທົ່າໃດຄ່າລົດມາ? ຄ່າລົດມາ 150,000 150,000 ແມ່ນ ເຕີບໜຶ່ງຢູ່ເນາະ. ຖືວ່າເຕີບໜຶ່ງຢູ່ ປະມານ ຄືວ່າແຫຼະ ຈາກສະຫວັນມາພີ້ກໍ 200 ປາຍແລ້ວເນາະ. ກໍອັນຊິແພງເຕີບຢູ່ເດ້ພີ່ນ້ອງເອີຍເນາະ. ມີຄົນໂທເຂົ້າວ່າຢາກຈ້າງໄປເຮັດຢູທູບວ່າຊັ້ນ. ກີ້ນີ້ເພິ່ນຂາຍກອງເພນ ທາງເຂົ້າພະທາດໂພນນະ. ອໍ ຢາກຈ້າງເຮັດຢູທູບໃຫ້ວ່າຊັ້ນ. ກໍເລີຍວ່າມື້ໃດວ່າງກ່ອນວ່າ. ຕໍ່ບັດນີ້ ຮອດໃສແລ້ວ? ຮອດໄອ້ ອໍ ຄ່າລົດ ຄ່າລົດ ຮອດຄ່າລົດເນາະ. ຄັ້ງແລກເປັນການນັ່ງລົດຂອງນ້ອງເພິ່ນ. ໂດຍ ເນາະ ຖືວ່າເປັນຜູ້ຍິງເດັກນ້ອຍທີ່ ກ້າ ໃຈກ້າເນາະ. ແມ່ນໆ ແບບຄົ້ນຄວ້າຫາປະສົບການ. ແມ່ນ ແຕ່ສ່ວນໃຫຍ່ນະ ຄົນແຖວນີ້ບໍ່ຄ່ອຍໄດ້ໄປສະຫວັນເດີ. ແມ່ນ ນີ້ໆ ສອງຄົນນີ້ຍັງບໍ່ເຄີຍໄປເດ້. ຄືວ່ານ້ອງໃຈດີ ໃຫ້ເຈົ້າໄປສະຫວັນຜູ້ດຽວນີ້ ໄປບໍ່? ບໍ່ກ້າ. ລ້ຽງເດ້ ໄປ. ແຕ່ວ່າໝໍນັ້ນບໍ່ໄປເນາະ. ໝໍນັ້ນບໍ່ກ້າ. ນ້ອງລຽງນີ້ຄືແບບ ຄືຊິໂອເຄຢູ່ກັບນ້ອງແຕງຈິງ. ມານັ່ງພີ້ກໍໄດ້ລູກ ມານັ່ງນຳກັນພີ້. ແຂນລາວຫັກບໍ່? ໂດຍ ໄປໃສ່ເຫຼັກຢູ່ສະຫວັນ. ໄປແຕ່ລາວສອງເທື່ອແລ້ວ ໄປອັນນັ້ນນະ ແຕ່ບໍ່ໄດ້ໄປທ່ຽວ ໄປຫາໝໍຊື່. ຫາໝໍຊື່. ຈະໄດ້ຂີ່ມ່ວນບໍ່? ຂີ່ຄືກັນຢູ່ລະວ່າກັບລົດຊຸມເຈົ້າອະ? ຕ່າງ ຂອງນ້ອງລຽງນະຝືດເນາະ. ອໍ ມັນຝືດນຳໂສ້ມັນ. ໂສ້ມັນອັນນັ້ນ. ແມ່ນ ໂສ້ມັນອັນນັ້ນ ໂສ້ມັນຕຶງໂພດ. ເພິ່ນເປີດຮ້ານຂາຍໂສ້ແລ້ວກໍຊິຊື້ໂສ້ມາໃສ່ໃຫ້. ມັນເຄັ່ງ ມັນຂີ່ມັນລຳບາກ. ເອົາງ່າຍໆ ປັ່ນກັບຫຼັງບໍ່ໄດ້ເລີຍນະ. ເພາະວ່າມັນອັນນັ້ນເດ້ ມັນໝູນບໍ່ໄດ້ເດ້. ແມ່ນ. ໃຊ້ຜິວໄປສະຫວັນອາບນ້ຳ ອາບນ້ຳປະປາ ອາບນ້ຳປະປາເດ້. ໃຊ້ຂາວບໍ່? ຮະ? ຂາວບໍ່? ຂາວ ຜິວຂາວ. ຖ້ວງໂມງ ນັກຮຽນ ນັກຮຽນ ນ້ອງຮຽນເນາະ. ໂອ້ຍ ນ້ອງຮຽນເນາະ. ຊື່ລາວຮຽນ. ເປັນນ້ອງລ້ຽງ ນ້ອງລ້ຽງ. ຕົວນີ້ຊື່ຮຽນ ຊື່ລາວແທ້. ຮຽນບໍ່? ໃຫ້ນ້ອງລ້ຽງ ນ້ອງຮຽນ ນ້ອງແຕງຈິງ. ສົມຊື່ ຫຼື ຊື້ບັກແຕງມາຝາກເລີຍ. ແຕງກວາ ແຕງຈິງ. ເອົາແມ່ນວ່າແຕງກວາ. ເອື້ອຍລາວຊື່ແຕງກວາ ແຕ່ລາວຊື່ແຕງຈິງ. ໄປສະຫວັນບໍ່ໄດ້ເລົ່າໃຫ້ພີ່ນ້ອງຟັງບໍ່ວ່າ? ບໍ່ເລົ່າໃຫ້. ບໍ່? ເພິ່ນວ່າຈັ່ງໃດ? ແມ່ນວ່າອັນນັ້ນ ພວກອ້າຍໃຫ້ເງິນ ແລ້ວມາສົ່ງຫຼານຊ່ອຍ. ພໍ່ເພິ່ນເລົ່າໃຫ້ຟັງບໍ່? ໂດຍ. ສ່ວນນ້ອງກໍລ້າງຖ້ວຍແຫຼະ. ລ້າງຖ້ວຍຢູ່. ໂດຍ. ໄປສະຫວັນນີ້ໄດ້ເຮັດນັ້ນເຮັດນີ້ ລ້າງຖ້ວຍລ້າງບ່ວງຊ່ອຍ. ເຈົ້າກໍໄຫວ້ບໍ່? ໄຫວ້. ອໍ ເພາະວ່າຊິທຸກປີເນາະ ຕຸດຈີນເນາະ. ໂດຍ. ຍັງມີໃຜແດ່ຢູ່ສະຫວັນນະຕອນນີ້? ນ້ອງຊາຍທີສອງ ນ້ອງຊາຍທີສາມ ນ້ອງຫຼ້າ ນ້ອງສາວຫຼ້າ. ແບບວ່າພີ່ນ້ອງຂອງພໍ່ເຈົ້າເດ້ ມີໃຜແດ່ຍັງຢູ່ພຸ້ນ ຢູ່ສະຫວັນ? ຍັງບໍ່ຮູ້ກັນ ລືມຊື່. ຜູ້ແຕ່ນ້າສາວເນາະ. ໂດຍ. ນ້າສາວອັນນັ້ນຢູ່ເຮືອນນ້ອງ ເຮືອນນະ ນອນນະ ເຮືອນອໍລ້ຽວ ເຮືອນອໍລ້ຽວ. ຊື່ຄົນຫວຽດເນາະ. ແມ່ນ ລູກເຄິ່ງເນາະ. ຢາກເຫັນພໍ່ລາວບັດ ມື້ອື່ນບໍ່ລາວມາພໍ່ເຈົ້າ? ບໍ່ຮູ້ຄືກັນ ມື້ອື່ນກໍໄຫວ້. ໄຫວ້ອີກ? ໂດຍ. ຄິດວ່າມື້ນີ້ໄຫວ້ ກໍເລີຍວ່າຊິເມືອ 12 ໂມງ ແລ້ວວ່າຖາມພໍ່ວ່າໄຫວ້ບໍ່ມື້ນີ້ ລາວວ່າມື້ອື່ນໄຫວ້. ບໍ່ໄດ້ໄຫວ້ ເຈົ້າກໍເລີຍມາກ່ອນ. ໂດຍ. ຂໍພໍ່ມາກ່ອນ. ໂດຍ. ເພາະວ່າຢຸດໂຮງຮຽນຈັກມື້ແຫຼະເຈົ້າຢຸດ? ສີ່ມື້. ສີ່ມື້ເນາະ. ໂດຍ. ຮຽນບໍ່ທັນໝູ່ເດ້ນີ້. ເຮັດບຸນບັກຫຼ້ອຍ. ຮະ? ກະເລກຕັງຫຼາຍໆ. ໂອ້ຍ ນີ້ເດ້ນີ້ ຈົດນຳອັນນ້ອງລ້ຽງກໍໄດ້ເນາະ. ໃນວັນພະຫັດເອົາ ມື້ວັນສຸກ. ມື້ອື່ນໄປນຳມື້ເນາະ. ໂດຍ. ວັນພະຫັດເລກສ່ວນ ເລກອັນນັ້ນດີ ຍອມເລີຍເລກສ່ວນ. ຮະ? ຍອມເລກສ່ວນ. ເລກສ່ວນແບບໃດເລກສ່ວນ? ສ່ວນລາງລະ ມັນຊິມີເລກບວກ ເລກຫານ ເລກລົບ. ໂດຍ. ແລ້ວກໍເລກສ່ວນ ເລກຄູນ ເລກຫານ ເລກລົບ. ແລ້ວກໍເລກຄັນຈອງນຳ. ຄັນຈອນ ຄັນຈອນ ຈອນ. ມັນຫຼາຍ. ກູກໍງົງເລີຍ. ເຮົາກໍບໍ່ໄດ້ຮຽນດົນແຫຼະ ເຮົາກໍບໍ່ຈື່ແຫຼະ. ຕອນທີ່ເຮົາຮຽນກໍມີຫຼາຍຄືກັນເນາະ ເລກຄູນ ເລກຫານ ເລກລົບ ເລກບວກ ເລກທີ່ວ່າຂຽນເຮັດວົງເລັບນີ້ນະ. ວົງເລັບ ມີຫຼາຍ ແຕ່ວ່າທີ່ໃຊ້ໂຕຈິງກໍຄືມີແຕ່ເລກບວກກັບເລກລົບເທົ່ານັ້ນ ເລກຫານເນາະ. ແມ່ນ. ມີຢູ່ສາມຢ່າງນີ້ທີ່ເອົາມາໃຊ້ໃນຊີວິດປະຈຳວັນນະ. ເລກສ່ວນ ເລກສ່ວນ ເລກລົບ ເລກສ່ວນ ເລກທຸກເລກ. ເລກສ່ວນນີ້ຂ້ອຍຍອມເລກສ່ວນ. ອໍ ເລກສ່ວນ. ແມ່ນໆ ເອົາມາຫານກັນຄືກັນເນາະ. ແມ່ນ ຄູນແລ້ວຫານອີກ ແລ້ວກໍມາຫານອີກ ມາຫານອີກ. ໂອ້ ບໍ່ໄຫວ. ມັນຍາກ. ຄະນິດສາດນີ້ຂ້ອຍຂໍບາຍໂລດ ຄະນິດສາດນີ້ຄືແບບ ຄະນິດສາດມັນຍາກ ພາສາລາວນະມັນງ່າຍ. ແມ່ນ ແຕ່ວ່າຖ້າເກັ່ງເລກນີ້ກໍດີຄືກັນ. ຜູ້ນີ້ເກັ່ງເລກ. ແມ່ນບໍ່? ເກັ່ງເລກ ເລກສ່ວນລາວກໍເປັນນະ. ອໍ ເລກສ່ວນເປັນ ບໍ່ໄດ້ເປັນປານໃດ. ລົບຄູນຫານນີ້ຖືວ່າໂອເຄບໍ່? ໄດ້ຢູ່ບໍ່? ດຽວໆ ຂ້ອຍຈະຟ້າວເດີ. ມື້ນັ້ນຂ້ອຍທົດສອບນ້ອງ ທົດສອບນ້ອງໃຈດີກັບນ້ອງລ້ຽງແຫຼະ ຂ້ອຍທົດສອບນ້ອງແຕງຈິງບັດນີ້. ໝາກສາລີຖົງລະ 13 ພັນເດີ ໝາກສາລີຖົງລະ 13 ພັນ. ເຈົ້າວ່າລາວເບິ່ງຄລິບແລ້ວປະຈັກ. ໂອ້ ແລ້ວຊະ. ໃຫ້ປັນໜ້າໃຫ້ປັນ. ເອີ ເຮົາມີເອົານະ. ເອົາຕົວໃໝ່ ເອົາຕົວໃໝ່. ຕົວໃໝ່ກໍໄດ້. ພໍດີເທົ່າໃດ ຈະເອົາຂາຍໄດ້ເບິ່ງ. ຖົງລະ 13 ພັນ ສີ່ຖົງເທົ່າໃດ? ສອງຖົງ 26 ສີ່ຖົງເທົ່າໃດ? 26 ບວກ ຖົງລະ 13 ພັນ. 26 ບວກ 26. 50 52. 50 ເທົ່າໃດ? 52. ເອີ ໂອເຄ. ໄດ້ຢູ່. ອັນນີ້ 50 ມັນເທົ່າໃດວະ? 54 ແມ່ຄ້າກໍ 54 ນຳຂ້ອຍໄດ້ ແມ່ຄ້າກໍໄດ້ ທ່ຽວນຳຂ້ອຍ 54 ວ່າ 52 ບໍ່ 54 ເນາະ ແລ້ວເພິ່ນມາສົ່ງຂ້ອຍຄືນ. ເອົາ 54 ກໍ 54 ວ່າ. ແຕ່ໜັງສືລາວກໍບໍ່ໄດ້ເປັນປານໃດ ລາວເປັນຜູ້ໜຶ່ງພາສາລາວຫັ້ນນະ. ອໍ ມີເກັ່ງເລກ ເກັ່ງພາສາລາວ ບໍ່ໄດ້ເກັ່ງຫຍັງເລີຍ ບໍ່ໄດ້. ຄົນນີ້ບໍ່ ຍອມທຸກຢ່າງ ຍອມທຸກຢ່າງຄົນນີ້. ບໍ່ໄຫວແລ້ວ ບໍ່ໄຫວແລ້ວລາວວ່າ. ແມ່ຍ້ອນແຖວດັງເລກຢູ່ເນາະ. ຜູ້ຊາຍອະ ນ້ອງຜູ້ຊາຍທີສອງນະ ຮູ້ແຕ່ເລກ ໜັງສືບໍ່ຮູ້. ມັນຊິຮຽນນຳນ້ອງກັນ. ມີຮູ້ເລກ ຮູ້ໜ້ອຍໜຶ່ງພາສາລາວ. ຮູ້ຢູ່ບໍ່? ເຈົ້າຈາກໄປສາມສີ່ມື້ ເພິ່ນໄດ້ຮັບຫຍັງແດ່ ຮູ້ຢູ່ບໍ່? ໂດຍ. ຊິເປັນເຈ້ບໍ່ໄດ້ແລ້ວນີ້ ຊິເປັນເຈ້ໄປແລ້ວ. ເອີ ນ້ອງອັນນັ້ນກໍມີບໍ່? ກະປຸກອອມສິນບໍ່ມີບໍ່? ມີ ລາວຊື້. ເອີ ຢອດເງິນກັນໄວ້ບໍ່? ເກັບບໍ່? ກໍເສຍໃຈເຈົ້າ ເຫັນໝົດເລີຍ. ບໍ່? ໂດຍ ເບິ່ງ ແມ່ນບໍ່ເດ້. ເຮົາເມຍເລີຍລະ ເຮົາເມຍເລີຍ. ດຽວໄປຢ້ຽມເນາະ ທີ່ວ່າເນາະ ແບບມາຈະເລົ່າເນາະ. ເອົາເມຍ. ມື້ວານນີ້ລາວກໍຖືກເຊີໄພຢູ່ມື້ວານເນາະ. FC ຍ້ອງຈະໄດ້ມື້ວານ. ກໍມີເຊີໄພເງິນ 5 ລ້ານ. ຮະ? ລຸງເຮີມເຊີໄພເງິນ 5 ລ້ານ ຈະເລີຍລຸງເຮີມລາ ມາລ້ຽງເຮົາ ຢາກມວຍປ່ວຍຈະມາ. ລຸງເຮີມບອກ ບໍ່ ຢ່າເປົ່າປາກ ດຽວມັນ ເອີ ຮູ້ 5 ລ້ານບໍ່? ໂອ້ ບໍ່ທຳມະດາ. ເອົາລະ ເຈົ້າ ລາວຖ່າຍຄລິບສອງສາມມື້ແລ້ວລະ. ເຈົ້າຢ່າປາກເດີ ເຈົ້າໜ້າຊິຮູ້ເດີ ປາກ ປາກ. ບໍ່ ຊຸມເຈົ້າຢ່າໄປເວົ້ານຳອັນນ້າສາວຊຸມເຈົ້າວ່າ ລຸງເຮີມຊິມາເຊີໄພລາວເດີ. ບໍ່ຮູ້ ລາວຄິດວ່າ ແມ່ນຫຍັງວະ ລຸງເຮີມວ່ານັດກັນໄວ້ເດີ ລາວວ່າຊັ້ນ ແລ້ວ ພໍດີແຫຼະເຮັດ ພໍດີແຫຼະ ສາມຄົນນີ້ກະ ສົມມຸດວ່າລຸງເຮີມມາກະ ຊຸມເຈົ້າກໍວາງແຜນກັນເລີຍກັບລຸງເຮີມ ແລ້ວກໍໄປ ວ່າຊິໃສ່ອັນນັ້ນ ໃສ່ຕິບເຂົ້ານັ້ນລະບໍ່ຮູ້ ໃສ່ແບບເກົ່ານັ້ນລະຮູ້ ແບບວ່າເຮົາພັງເງິນໃສ່ ບໍ່ ເຮົາແບບເປັນພວກອາຫານກໍໄດ້ ເປັນໜ່ວຍອີ່ຫຍັງກໍໄດ້ ເຂົ້າກໍໄດ້ ເອົາໄປແລ້ວກໍ ເອົາຕິບເຂົ້າ ນ້າສາວ ນ້າສາວ ໄອ້ ກິນບໍ່ ອັນແນວແຊບໆແບບນີ້ເລີຍ ແຕ່ວ່າລຸງເຮີມ ໃຫ້ລຸງເຮີມແລ້ວເປັນຄົນຊື້ມາເນາະ. ຄືມື້ວານນີ້ເຈົ້າກໍບໍ່ໄດ້ຮູ້ວ່າຂ້ອຍຊິເຊີໄພເຈົ້າເນາະ. ເຫັນແລ້ວຈົນປາກບໍ່ໄດ້. ເອີ ຈັກໜ່ອຍນ້ອງໃຈດີກໍຖືກເຊີໄພເດີ ຈັກໜ່ອຍເດີ. ຊ່ວງແລງໆ 8 ລ້ານເລີຍໄດ້ໄໝ? ຂໍເຊີໄພ 8 ລ້ານເລີຍເນາະ. ບໍ່ຫຼາຍດອກ ໜ້ອຍໜຶ່ງ ບໍ່ຫຼາຍດອກ ເລັກໆນ້ອຍໆ ພີ່ນ້ອງເອີຍ ພໍໄດ້ຊື້ມາຢູ່ໃນກິນໄປໂຮງຮຽນນະ. ຫິວເຂົ້ານະໝໍນະ ເນາະ ຫິວເຂົ້າບໍ່ ໃຈດີ? ເອົາ ກັບມາຮອດຈອດເຖິງແລ້ວເນາະ. ດຽວໃຫ້ນ້ອງເພິ່ນພັກຜ່ອນ ນ້ອງເພິ່ນພັກຜ່ອນ ດຽວຈັ່ງວ່າກັນອີກເທື່ອໜຶ່ງ. ໂດຍ ກົດເງິນກົດຄຳມາໃຫ້ ໂດຍ ເດີ ໂດຍ. ເອົາ ສະບາຍດີປ້າລຸງແດ່. ສະບາຍດີນ້ອງໃຈດີ. ສະບາຍດີ ສະບາຍດີ ໃຫ້ນ້າບ່າວເວົ້ານີ້ນະ. ໂອເຄຊະ ພີ່ນ້ອງເອີຍເນາະ ດຽວຊຸມເຮົາກະເນາະ ອອກໄປຫາກິນເຂົ້າອີກຮອບໜຶ່ງກ່ອນ ຈັ່ງກັບມາຫາທາງນ້ອງໆເພິ່ນໃໝ່ ພີ່ນ້ອງເອີຍເນາະ. ຕອນນີ້ກະເທົ່າໃດ? ໂອ້ ຊິບ່າຍໂມງແລ້ວ ພີ່ນ້ອງເອີຍເນາະ. ລາວກໍເບິ່ງຄລິບຊຸມເຮົາເລື້ອຍໆຢູ່ເດ້ ພີ່ນ້ອງເອີຍ. ເຖິງວ່າລາວຊິບໍ່ໄດ້ຢູ່ກໍໄດ້ ແຕ່ວ່າເຫັນຄລິບສອງສາວຕະຫຼອດເນາະ. ໂດຍ. ເບິ່ງຢູ່ລະວ່າທີມງານຊຸມເຮົາບ່າວ. ໂອ້ ເບິ່ງໄດ້ ສາວນ້ອຍເຂົາເຊີໄພບໍ່ ບໍ່ຖືກລົດນະ ຍັງເຫຼືອສາວສຸກ. ແມ່ນບໍ່? ຍັງເຫຼືອສາວສຸກບໍ່? ສາວນ້ອຍ ແຕ່ວ່າຊິເປັນສາວສຸກບໍ່ຈັກເນາະ. ສາວນ້ອຍເຂົາເຊີໄພເງິນ ເຂົາວ່າ 1000 ບາດ. ດຽວຢູ່ປານແນວລັດແກ່ ໂອເຄ ລ່ຳລາແຫຼະພີ່ນ້ອງເອີຍເນາະ ພົບພໍ້ກັນເນາະ ຄລິບຕໍ່ໄປເດີພີ່ນ້ອງເດີເນາະ. ໄປລະ ສະບາຍດີເດີລູກເດີ. ສະບາຍດີ. ເອົາ ໂອເຄຊະພີ່ນ້ອງເນາະ ພໍ້ກັນໃໝ່ເນາະ.